ເຈົ້າໜ້າທີ່ໄທກັກຕົວຄົນລາວ 15 ຄົນ ແລະ ຄົນໄທສອງຄົນ ທີ່ລັກລອບຂົນອາໂວຄາໂດເຖື່ອນສີ່ຕົ້ນກວ່າຂ້າມຂອງ. ສຳນັກຂ່າວ CIA ຂອງໄທລາຍງານວ່າ ວັນທີ 25 ມິຖຸນາ 2026 ໜ່ວຍສະເພາະກິດກົມທະຫານພານທີ 23 ໄດ້ປະສານກຳລັງຮ່ວມກັບຝ່າຍປົກຄອງ, ອາສາສະໝັກຮັກສາສິນລະທຳ ອຳເພີຊະນຸມານ, ສະຖານີຕຳຫຼວດພູທອນຊະນຸມານ, ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ, ສະຖານີເຮືອນາສີດາ, ຕຳຫຼວດຕະເວນຊາຍແດນ 2273 ແລະ ຊຸດປ້ອງກັນ ແລະ ປາບປາມຢາເສບຕິດທີ 2210 ເຂົ້າຊຸມເຝົ້າກວດກາບໍລິເວນແຄມຝັ່ງແມ່ນ້ຳຂອງບ້ານຍັກຄຸ ຕຳບົນຊະນຸມານ ອຳເພີຊະນຸມານ ຈັງຫວັດອຳນາດຈະເລີນ ຫຼັງຈາກໄດ້ຮັບຂໍ້ມູນວ່າຈະມີການລັກລອບນຳເຂົ້າສິນຄ້າທາງການກະເສດຈາກປະເທດເພື່ອນບ້ານ. ລະຫວ່າງການປະຕິບັດໜ້າທີ່, ເຈົ້າໜ້າທີ່ກວດພົບຂະບວນການກຳລັງຂົນຖ່າຍໝາກໄມ້ອາໂວຄາໂດຈາກເຮືອຂ້າມຝັ່ງຂຶ້ນສູ່ລົດບັນທຸກ 10 ລໍ້, ຈຶ່ງສະແດງຕົວເຂົ້າກວດກາ ແລະ ສາມາດຄວບຄຸມຕົວຜູ້ກ່ຽວໄດ້ທັນທີ, ເປັນຄົນໄທສອງຄົນ ແລະ ເປັນຄົນລາວ 15 ຄົນ. ຈາກການກວດຄົ້ນ, ພົບອາໂວຄາໂດບັນຈຸຢູ່ໃນລັງຈຳນວນ 160 ລັງ, ນ້ຳໜັກລວມປະມານ 4,480 ກິໂລກຣາມ, ພ້ອມທັງກວດຍຶດຂອງກາງເພີ່ມເຕີມໄດ້ແກ່ ເຮືອເຫຼັກຕິດເຄື່ອງຍົນໜຶ່ງລຳ, ລົດບັນທຸກ 10 ລໍ້ໜຶ່ງຄັນ, ເງິນສົດຈຳນວນ 96,000 ບາດ ແລະ ໂທລະສັບມືຖືອີກຫ້າເຄື່ອງ. ໃນເບື້ອງຕົ້ນຈາກການກວດກາພົບວ່າ ການນຳເຂົ້າສິນຄ້າດັ່ງກ່າວບໍ່ໄດ້ຜ່ານພິທີການທາງພາສີຕາມກົດໝາຍ ແລະ ບຸກຄົນສັນຊາດລາວທີ່ຮ່ວມຂົນຖ່າຍສິນຄ້າໄດ້ເຂົ້າມາໃນລາຊະອານາຈັກໄທ ໂດຍບໍ່ຜ່ານຊ່ອງທາງທີ່ກົດໝາຍກຳນົດ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມຂອງກາງ ສົ່ງມອບໃຫ້ຝ່າຍປົກຄອງ ສພ ຊະນຸມານ ແລະ ຕຳຫຼວດກວດຄົນເຂົ້າອອກເມືອງຈັງຫວັດອຳນາດຈະເລີນ ເພື່ອດຳເນີນຄະດີຕາມກົດໝາຍໃນຄວາມຜິດທີ່ກ່ຽວຂ້ອງຕໍ່ໄປ.